ສະບາຍດີທ່ານຜູ້ຊົມ ສະບາຍດີ. ມື້ນີ້ ສະບາຍດີ ເຈົ້າ ສະບາຍດີ. ມື້ນີ້ກະດີເຈຂວັນເນາະ ກະໄດ້ມີໂອກາດມາບໍລິເວນພະທາດສີໂຄດຕະບອງເດ້ເນາະ ເຊິ່ງວ່າເປັນພະທາດທີ່ເກົ່າແກ່. ໄດ້ມີໂອກາດມາຖ່າຍທຳເພງຂອງສະຫາຍບຸນທັນ ລູກເມືອງພອນ ແມ່ນເນາະ ໂດຍ ສະຫາຍເນາະ ໂດຍ ອັນນ່າ ປ້າ ຖືວ່າແຟນເພງ ອັນນ່າ ທາງວິທະຍຸ ຫຼືວ່າແຟນເພງທາງ ອັນນ່າ ຊ່ອງຢູທູບ ກໍສົນອົກສົນໃຈວ່າ ບຸນທັນ ລູກເມືອງພອນນີ້ ເປັນສິລະປິນນີ້ມາດົນແລ້ວບໍ່ນີ້ເນາະ? ເຈົ້າ ໂອ້ ອັນນີ້ມັນເລື່ອງຜ່ານມາແລ້ວ ບໍ່ໄດ້ເຄີຍ ອັນນັ້ນເນາະ ນັກຮ້ອງເພງມີແຕ່ເປັນໝໍລຳມະຫາໄຊ ລຳກໍບໍ່ແມ່ນລຳອອກອັນນ່າ ແຜ່ນອອກຢູທູບດອກເນາະ ເປັນໝໍລຳແບບ ໄປຕາມງານຕາມຫຍັງຫັ້ນແຫຼະ ໝູ່ພົບປະສັງສັນມ່ວນຊື່ນກັນກະລຳໄປເນາະ. ແລະໝູ່ເຫັນອັນແວວທາງດ້ານນັ້ນແຫຼະ ຊັກຊວນມາອັດເພງນະ. ເພງທຳອິດນີ້ ເພງທຳອິດທີ່ເລີ່ມຮ້ອງນີ້ມັນແມ່ນເພງຫຍັງ? ເພງຊີວິດຄູປະຖົມ ຊີວິດ ໂອ້ ຊີວິດຄູປະຖົມ ມີຄົນຂໍທາງວິທະຍຸຢູ່ໃດ໋. ວ່າ ມີຄົນຂໍ ໂອ້ ທຸກມື້ ວ່າຂໍເພງ ອັນນ່າ ອາຈານບຸນທັນແດ່ວ່າ ອັນນັ້ນຊີວິດຄູປະຖົມຫັ້ນນະ. ຈ້າ ຈ້າ ໂອ້ ເພງ ຂອບອົກຂອບໃຈເດີ ທີ່ວ່າອັນ ຕິດຕາມ ຫຼືວ່າຟັງເພງຂ້າພະເຈົ້າເນາະ. ເພງນີ້ນີ້ ໃຜເປັນຜູ້ແຕ່ງປະພັນ? ໂອ້ ເພງຄູປະຖົມນີ້ແມ່ນອັນນ່າ ອາຈານອັນນັ້ນເນາະ ບ່ອນນັກກະວີເນາະ ນັກກະວີເພິ່ນຢູ່ແຂວງຄຳມ່ວນນີ້ແຫຼະ. ອໍ ຊື່ຂວັນຕາຫຍັງນີ້ແຫຼະເນາະ ຂວັນໃຈສີໂຄດ ຂວັນໃຈສີໂຄດ ແຕ່ງໃຫ້ເນາະ. ກັບປະສົມກັບຂ້າພະເຈົ້າກໍມັກເພງນີ້ແດ່ ໄດ້ຍິນຈານສົມດີເນາະ ຈານສົມດີຮ້ອງຕັ້ງແຕ່ຄາວຂ້າພະເຈົ້າອັນຮຽນຢູ່ປະຖົມບ້ານດອຍເນາະ ປະຖົມບ້ານດອຍ ແລ້ວເຫັນເພິ່ນລຳທ່ອນໜຶ່ງນີ້ແຫຼະ ກໍເລີຍຄິດຢາກລຳ ຢາກຮ້ອງ ຢາກຮ້ອງ ເປັນຕະຫຼົກ ຕະຫຼົກໜ້ອຍໜຶ່ງເນາະ. ຢາກຕະຫຼົກໜ້ອຍໜຶ່ງ ເປັນຕະຫຼົກ ຕະຫຼົກໜ້ອຍໜຶ່ງ. ແຕ່ແບບຊີວິດຄູປະຖົມກໍຄືຢູ່ຊົນນະບົດບໍ່ ຫຼືວ່າບ້ານນອກບ້ານນາໄປຈັ່ງຊັ້ນຫັ້ນນະ. ຊື່ນີ້ຈະຄືໂຄສົກເນາະ ອັນນັ້ນ ດີເຈຂວັນກັບຂວັນໃຈສີໂຄດ ຈະຄືກັນເນາະ. ໂອ້ ບໍ່ແມ່ນ ແມ່ນ ແມ່ນພີ່ນ້ອງກັນບໍ່? ແມ່ນ ຊື່ຄືກັນ. ເຈົ້າ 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 ເຈົ້າ. ເພງທີສອງເດ້ ເພງທີສອງ ເພງ ເພງທີສອງແມ່ນເພງອັນນ່າ ສະເໜ່ສາວເຊບັ້ງໄຟ. ສະເໜ່ສາວເຊບັ້ງໄຟນີ້ກໍມີຄົນຂໍເດີ ຢູ່ສະຖານີເດີ. ວ່າ ມີ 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 ຂອບໃຈຫຼາຍໆເດີ ມີຄົນຂໍ ຕິດຕາມ ສະເໜ່ສາວເຊບັ້ງໄຟນີ້ກໍໄດ້. ຂ້າພະເຈົ້າກໍບໍ່ເຄີຍຮ້ອງດອກເນາະ ຫາກໍມາລອງເບິ່ງ. ກະຈັກເປັນຕາຟັງບໍ່ເປັນຕາຟັງ ຂ້າພະເຈົ້າກໍຍັງບໍ່ທັນໄດ້ຟັງຊ້ຳເນາະ. ແຕ່ວ່າມີອັນນ່າ ແຟນລາຍການຢູ່ທາງເມືອງເຊບັ້ງໄຟ ວ່າໄດ້ຍິນຂ່າວວ່າ ອາຈານບຸນທັນນີ້ຊິອອກອັນນ່າ ເພງໃໝ່ອີກ ສາວນາສະອາດ ແມ່ນບໍ່? ເຈົ້າ ສາວນາສະອາດ ກຳລັງເນາະ ກຳລັງຊິອອກເນາະ ກຳລັງຊິອອກອັນນ່າ ອັລບັ້ມຕໍ່ໄປນີ້ແຫຼະ. ໂອ້ ເພງຕໍ່ໄປນະຈ໊ະ. ຖືວ່າເພງບໍ່ທັນໄດ້ອອກມາ ແຕ່ຄົນຮູ້ກ່ອນແລ້ວໄດ໋ນີ້ໄດ໋. ຖືວ່າດັງເຕີບແລ້ວນີ້. ສາວນາສະອາດເນາະ ສາວງາມເຜົ່າມົ້ງ. ນອກຈາກເພງທັງສາມເພງນີ້ແລ້ວເນາະ ຖືວ່າໃນປັດຈຸບັນນີ້ ມີບັນດາຄ້າຍໃດແດ່ທີ່ອັນນ່າ ເອົາເພງມາໃຫ້ແລ້ວ ອັນນ່າ ໄປອອກທີ່ຮ້ອງເພງ? ໂອ້ ເພງຕໍ່ໄປນີ້ກໍຊິແມ່ນອາຈານຂວັນຕາເປັນຄົນແຕ່ງເນາະ ບ່ອນເພງທີ່ວ່າອັນສາວນາສະອາດນີ້ ແລ້ວກໍສະເໜ່ສາວເຊບັ້ງໄຟ. ເພງຕໍ່ໄປອີກກໍຄືຊິແມ່ນເພງເກືອບເສຍເມຍມູນເນາະ ຊິອອກມໍ່ໆນີ້ແຫຼະ ປະມານສອງສາມມື້. ເກືອບເສຍເມຍມູນ ເກືອບເສຍເມຍມູນເນາະ. ອໍ ໝາຍຄວາມວ່າຍັງຫຼົງໄຫຼນຳສັງຄົມ. ອາຈານໃດແຕ່ງວະ? ເມື່ອອາຈານກິໂລລູກສີໂຄດ. ໂອ້ ສິລະປິນກິໂລລູກສີໂຄດ. ກ່ອນເພິ່ນຮ້ອງເພງອີຫຼາເລມອນຫັ້ນນະ ຜູ້ນັ້ນລະແຕ່ງໃຫ້ເນາະ. ອໍ ລົງຊ່ອງເພິ່ນເນາະ ລົງຊ່ອງ ລົງຊ່ອງ ອາຈານກິໂລ ກິໂລລູກສີໂຄດແລ້ວເນາະ ກັບຊີວິດຄູປະຖົມເນາະ. ໂອ້ ລົງອັນນ່າ ຊ່ອງອາຈານກິໂລເນາະ ກິໂລລູກສີໂຄດ. ຖືວ່າມີຊ່ອງກິໂລລູກສີໂຄດແດ່ເນາະ ຫຼາຍໆຊ່ອງໄດ໋ນີ້. ເອົາ ຫຼາຍຊ່ອງ ແລ້ວກໍ ຊ່ອງຕົວເອງກໍມີບໍ່? ຊ່ອງຕົວເອງມີບໍ່? ມີ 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 ຊ່ອງບຸນທັນໂອ ONV. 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 ONV ນີ້ແນວໃດ ONV? ບຸນທັນ ອ່ອນນະວົງ. ໂອ້ ອ່ອນນະວົງ. ບຸນທັນ ອ່ອນນະວົງ. ນາມສະກຸນແທ້ເນາະ. ໂດຍ ໂດຍ. ແຕ່ວ່າບຸນທັນນັ້ນນະ ລູກເມືອງພອນນີ້ ໃນນາມສິລະປິນ. ໃນນາມສິລະປິນ ອັນນີ້ບຸນທັນ ລູກເມືອງພອນ ອາໄສພະທາດເມືອງພອນເພິ່ນເນາະ ແບບວ່າບ້ານເກີດເມືອງນອນກໍວ່າແມ່ນນະ. ຂ້າພະເຈົ້າເກີດຢູ່ຫັ້ນແຫຼະ ອາໄສເພິ່ນ ບຸນບາລະມີເພິ່ນນັ້ນແຫຼະ ໃຫ້ເພິ່ນຊຸກຍູ້ເນາະ ຊຸກຍູ້ອຸ້ມຊູໃຫ້ດົງ ໃຫ້ຂ້າພະເຈົ້ານີ້ໄດ້ເຂົ້າຮ່ວມວົງການນຳໝູ່ ຫຼືວ່າພໍໄດ້ອັນຮ້ອງເພງໃຫ້ມວນຊົນ ພີ່ນ້ອງເນາະ ຫຼືວ່າຫຍັງທົ່ວປະເທດເຮົານີ້ ໄດ້ຮັບຟັງຮັບຊົມເນາະ ມ່ວນໆ ກະຕິຕຽນກັນໄປເນາະ ວ່າ ອາຈານເອີຍ ບາງຄົນກໍເວົ້າວ່າ ໂອ້ ອາຈານເອີຍ ວ່າ ເຈົ້າຮ້ອງເພງໃຫ້ຢາກຊ້າໜ້ອຍໜຶ່ງເດີວ່າ ເອົາໄວກວ່ານີ້ວ່າ. ໂອ້ ຂ້າພະເຈົ້າບໍ່ເຄີຍຮ້ອງ ກະຊິພະຍາຍາມເນາະ ຊິພະຍາຍາມເບິ່ງ ເພາະວ່າເຄີຍແຕ່ລຳເນາະ ຜ່ານມາ ເຄີຍແຕ່ລຳ ເຄີຍແຕ່ລຳມາໃສ່. ແຕ່ວ່າກໍຊິສືບຕໍ່ລຳຢູ່ແມ່ນບໍ່ນີ້? ລຳ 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 ບາງທີກໍຊິຮອດພຸ້ນໃດ໋ ໝໍລຳເລື່ອງ ອາຈານນ້ອຍເນາະ ອາຈານນ້ອຍ ອາຈານອັນນ່າ ບຸນໜາໂທຫາມື້ວານໜຶ່ງນີ້ເນາະ ວ່າ ອາຈານບຸນທັນເອີຍ ວ່າເຈົ້ານີ້ມີແວວໄປທາງດ້ານໝໍລຳເລື່ອງອີກເດີ ແນວໃດກໍມາຊ່ວຍງານດຽວເດີ ເພິ່ນວ່າ. ກະລອງເບິ່ງຕໍ່ໄປນີ້ແຫຼະ ວ່າອັນແຕ່ແລ້ວແຕ່ວ່າໄປກໍໄປ ອັນວ່າ ໂອ້ ດີ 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 ດີໄດ໋ ດີໄດ໋ ເຈົ້າ ເນາະ. ເພາະວ່າໄດ້ຍິນຂ່າວວ່າຢູ່ແຂວງຄຳມ່ວນເຮົານີ້ ມີເຂົາເອີ້ນວ່າ ອັນນ່າ ສິລະປິນແຂວງຄຳມ່ວນເນາະ ຖືວ່າ ອັນນ່າ ມີການເຕົ້າໂຮມກັນເດ້ ເນາະ. ໂດຍແມ່ນ ລວມເນາະ ອັນພະແນກ ທມທ ແຂວງຄຳມ່ວນ ແລ້ວກໍສະມາຄົມນະຫະພັນແຂວງຄຳມ່ວນນີ້ ເຕົ້າໂຮມກັນເນາະ. ອັນນ່າ ກະ ໂອ້ ຍັງຊິຮອດໝໍລຳເລື່ອງອີກເນາະນີ້ເນາະ. ວ່າຈັ່ງຊັ້ນແຫຼະ ຫາກຈັກວ່າລອງໄປເບິ່ງເນາະ ມັນຊິເປັນຕາຢູ່ບໍ່ ລຳເລື່ອງນີ້ກໍໄດ້. ໂອ້ ຕ້ອງໄດ້ຊ້ອມຫັ້ນແຫຼະ. ຊ້ອມບໍ່? ເອົາຈັກກ່ອນຊິເປັນຫຍັງ. ອັນນ່າ ຫຼາຍຄົນກໍຢາກຮູ້ວ່າ ຄືວ່າດັງແທ້ ອັນເພງອັນ ຊີວິດຄູປະຖົມ ຄູປະຖົມນີ້ ແມ່ນຊີວິດຈິງບໍ່ ຫຼືວ່າແນວໃດ? ອັນນ່າ ເພາະວ່າເປັນຕະຫຼົກອອກມາ. ໂອ້ ເລື່ອງຊີວິດຈິງກໍເປັນຄູສອນໄດ໋ ເປັນຄູສອນ ແຕ່ວ່າບໍ່ໄດ້ສອນປະຖົມ ສອນມັດທະຍົມເນາະ. ອັນນັ້ນເພງຊື່ເນາະ. ເພງຊື່ໆ ສອນຢູ່ ມສ ດົງກະແສນເນາະ ເມືອງທ່າແຂກ ແຂວງຄຳມ່ວນ. ໂອ້ ຂ້າພະເຈົ້າສອນຢູ່ຫັ້ນເນາະ. ອັນ ຄືວ່າເປັນອຳນວຍການນະເນາະ. ບໍ່ ບຸນທັນໜຶ່ງພຸ້ນ. ວ່າ ມັນສອງບຸນທັນໄດ໋. ໂອ້ ມີສອງ ບຸນທັນ ເພັດພູທອນເນາະ ເປັນນາຍເນາະ ເປັນນາຍ ເປັນອຳນວຍການ ອຳນວຍການ. ແຕ່ວ່າບຸນທັນນີ້ກໍສອນ ຂ້າພະເຈົ້າເນາະ. ບຸນທັນນີ້ກໍສອນເນາະ ສອນຄືກັນ ເປັນຄູທຳມະດາ. ມສ ດົງກະແສນ. ມສ ດົງກະແສນ. ໂອ້ ຖືວ່າເປັນອາຈານເນາະ ເປັນອາຈານ ແມ່ນ ສອນໂຮງຮຽນ. ແຕ່ບໍ່ແມ່ນຄູປະຖົມ. ອັນນັ້ນເພງຊື່ໆເນາະ. ເພງຊື່ໆ ແຕ່ງກະ ມັນກະຖືກການຊີວິດຄືກັນເນາະ. ຕະຫຼົກ ຊີວິດສອນຄືກັນ ຕະຫຼົກສ້າງສັນຊື່ເນາະ. ເຈົ້າ. ຖືວ່າມາຮອດອັນນ່າ ປັດຈຸບັນນີ້ນີ້ ບຸນທັນ ລູກເມືອງພອນນີ້ນະ ໂດຍ ຄົນຮັບຮູ້ຫຼາຍເນາະ. ຖືວ່າມີແຟນເພງແຟນລາຍການ ບໍ່ວ່າແຕ່ທາງສະຖານີວິທະຍຸໂທລະພາບແຫຼະ ທາງອັນນ່າ ຊ່ອງຢູທູບນີ້ກໍມີຄົນເຊຍຫຼາຍເນາະ. ແມ່ນ. ທາງອາຈານບຸນທັນນີ້ມີຫຍັງທີ່ຈະຝາກໃຫ້ບັນດາທ່ານຜູ້ຊົມ ບັນດາທ່ານຜູ້ເຊຍ ຜູ້ຟັງຢູ່ທາງບ້ານນີ້ ໄດ້ມີແຮງຈິດແຮງໃຈ ຜູ້ທີ່ເຮັດວຽກເຮັດງານຢູ່ຕາມທີ່ຕ່າງໆນີ້ນະ ໄດ້ມີກຳລັງໃຈເພີ່ມນີ້ ເອົາ ຝາກແດ່. ເອົາ. ໂອ້ ນັ້ນ ກ່ອນອື່ນກະເນາະ ຂ້າພະເຈົ້າຂໍຂອບອົກຂອບໃຈນຳແຟນເພງເນາະ ມິດເພງລາຍການເນາະ ຖືວ່າຜູ້ຕິດຕາມທາງຢູທູບ ຫຼືວ່າເປັນຕົ້ນກໍຄືທາງສະຖານີວິທະຍຸເນາະ ລາຍການເວົ້າຂວັນ. ດັ່ງນັ້ນກໍຂໍຝາກສຽງເພງ ນັບຕັ້ງແຕ່ເພງພຸ້ນແຫຼະເນາະ ຊີວິດຄູປະຖົມ ແລ້ວກະສະເໜ່ສາວເຊບັ້ງໄຟ ເກືອບເສຍເມຍມູນ ແລ້ວກະຊາວນາສະອາດ ແລ້ວກະວອນເມຍຄືນຖິ່ນ. ດັ່ງນັ້ນລະ ຂໍຝາກໃຫ້ທ່ານຟັງ ທ່ານຜູ້ຊົມເນາະ ຕິດຕາມ ແລ້ວກະກົດໄລກົດແຊໃຫ້ແດ່. ຂໍຝາກເນື້ອຝາກຕົວນຳແຟນຮັກຫຼາຍເພງເນາະ ແຟນຮັກອັນແຟນເພງນີ້ແຫຼະ ຂໍຝາກຕິດຕາມ ກົດໄລກົດແຊໃຫ້ແດ່. ຂ້າພະເຈົ້າຊິມີກຳລັງໃຈ ຊິໄດ້ເຮັດເພງຕໍ່ໆໄປ ຮອດລຳມະຫາໄຊ ຊິລຳແບບພື້ນບ້ານອີກໄດ໋ເນາະ ລຳພື້ນບ້ານ. ຄັນວ່າຄືອາຈານນ້ອຍສະເໜີມາ ຫຼືວ່າອາຈານອັນບຸນໜາເວົ້າວ່າຊິເອົາໄປເຂົ້າວົງການໝໍລຳເລື່ອງນີ້ ກະຊິລອງໆເບິ່ງເນາະ. ຖ້າວ່າມັນເປັນອັນທາງພໍ່ແມ່ເນາະ ທາງອ້າຍນ້ອງ ຫຼືວ່າທາງແຟນເພງນີ້ ຊົມເຊຍ ຫຼືວ່າກົດໄລກົດແຊໃຫ້ ກະຊິເຂົ້າລຳໃຫ້ຟັງລອງເບິ່ງເນາະ. ມ່ວນບໍ່ມ່ວນກະລອງເບິ່ງເນາະ ລອງເບິ່ງ. ຄັນວ່າຊິເປັນອັນ ຖາມອີກບາດໜຶ່ງ ຄັນວ່າຊິເປັນໝໍລຳເລື່ອງນີ້ ຊິຢູ່ໃນລະຄອນອັນພະເອກບໍ່ ຫຼືວ່າອັນກຸມານບໍ່ ຫຼືວ່າແນວໃດ? ໂອ້ຍ ກະໂຕນີ້ກະອີງຕາມເລື່ອງເນາະ ອີງຕາມເລື່ອງ ຫົວໜ້າເພິ່ນຊິແຕ່ງໃຫ້ແບບໃດ ຊິໃຫ້ເປັນຕະຫຼົກບໍ່ ຫຼືວ່າລຳແບບເປັນ ອັນນີ້ກໍບໍ່ເຂົ້າໃຈປານໃດເນາະ ວ່າຊິລຳແບບໃດ ແບບລັກສະນະເປັນ ອັນມີອັນ ສົມມຸດວ່າຄື ອັນລຳເລື່ອງນີ້ມັນມີຫຍັງແດ່ ມັນມີຕະຫຼົກ ມີພະເອກ ມີພະຍາບໍ່ ມີຫຍັງໆກໍແລ້ວແຕ່ ຂ້າພະເຈົ້າຍັງບໍ່ທັນໄດ້ເຂົ້າໃຈເນາະ ແລະບໍ່ທັນໄດ້ເຄີຍລຳ ແລະບໍ່ຮູ້ ແລະມີແຕ່ວ່າເພິ່ນວາງໃຫ້ວ່າຢູ່ໂຕໃດກໍ ຕົວລະຄອນ ຕົວລະຄອນໂຕໃດກໍຊິເຮັດຕາມເພິ່ນຫັ້ນ ເນາະ. ເພາະຜ່ານມານີ້ເປັນແຕ່ໝໍລຳມະຫາໄຊ. ແມ່ນ. ບໍ່ທັນເປັນໝໍລຳເລື່ອງເນາະ ບັດນີ້ເປັນໝໍລຳເລື່ອງບາດນີ້. ລຳໄປເລື້ອຍ ໆ ແຕ່ໝໍລຳເລື່ອງນີ້ລຳສອດແຈ້ງໄດ໋. ວ້າຍ ສອດແຈ້ງກໍເຮັດໄດ້ເນາະ ກໍລອງເບິ່ງຫັ້ນແຫຼະເນາະ ເອົານຳເພິ່ນຫັ້ນແຫຼະເນາະ ເພິ່ນວ່າໄດ້ກໍລຳ ລຳ ກໍຊິພະຍາຍາມເຮັດໃຫ້ພໍ່ແມ່ ອ້າຍນ້ອງແຟນມັກໃນເພງເນາະ ທີ່ວ່າຕິດຕາມຊົມນີ້ ກໍຊິພະຍາຍາມລອງເບິ່ງເນາະ. ເຈົ້າ ເຈົ້າ ເຈົ້າ. ທ່ານຜູ້ຊົມ ຖືວ່າມື້ນີ້ນີ້ໄດ້ອັນນ່າ ສົນທະນາກັບອາຈານບຸນທັນ ລູກເມືອງພອນ ຫຼືວ່າອາຈານບຸນທັນ ອ່ອນນະວົງເນາະ. ຖືວ່າອັລບັມຊຸດໃໝ່ ຢ່າລືມໄດ້ຝາກເດີ ຝາກ ຖືວ່າຜູ້ທີ່ຊົມຜູ້ທີ່ເຊຍນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມເດີ ທ່ານຜູ້ຊົມເດີເນາະ. ສຳລັບມື້ນີ້ພວກເຮົາຂອບໃຈນຳທ່ານຜູ້ຊົມເນາະ ໂອກາດໜ້າຈະພົບກັນໃໝ່ເນາະ. ສຳລັບມື້ນີ້ສະບາຍດີເຈົ້າ.